ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ, ຄລິບນີ້ອ້ນກະຢາກມາຂອບມົກຂອບໃຈຜູ້ໃຫຍ່ເນາະພີ່ນ້ອງ ທີ່ເພິ່ນອຸດໜູນຂອງຂາຍເຮົາພີ່ນ້ອງ, ແຕ່ວ່າເພິ່ນບໍ່ປະສົງອອກນາມເນາະ. ອ້ນກະມີຮອດດອກມື້ວານນີ້ 16 ໄມ້ ແລ້ວກະລູກຊີ້ນຍັງສອງໄມ້ ເປັນ 18 ໄມ້ເນາະພີ່ນ້ອງ, ແລ້ວກະຈ້າມຫົວໃຈອ້ນຫັ້ນ ຈ້າມຫົວໃຈອ້ນຍັງຢູ່ 11 ໄມ້ ເພາະວ່າມີ 15 ໄມ້ ນ້ອງບອນນຳໄປກິນສີ່ໄມ້ເນາະພີ່ນ້ອງເນາະ. ເພິ່ນກະເໝົາໃຫ້ເນາະ ເອົາໝົດ ເພາະວ່າຄັນນ້ອງອ້ນຂາຍຂອງມື້ນີ້ກະຈະບໍ່ໄດ້ມີຂອງເກົ່າ ຈະມີແຕ່ຂອງໃໝ່ເນາະພີ່ນ້ອງ. ເພິ່ນວ່າ ເພິ່ນກໍຂອບມົກຂອບໃຈ ຂອບພະຄຸນເອື້ອຍເພິ່ນຫຼາຍໆເດີ ຂອບໃຈທີ່ເອື້ອຍເພິ່ນອຸດໜູນເຮົາພີ່ນ້ອງເອີຍ. ແລ້ວກະຮອດດອກນະ ແລ້ວກະຈ້າມນະ 11 ໄມ້ ໃຫ້ເອົາໄປໃຫ້ປ້າມອນເນາະພີ່ນ້ອງເນາະ ໃຫ້ປ້າມອນ. ແລ້ວກະມີຮອດດອກນຳ ມີຮອດດອກນຳສີ່ໄມ້ເນາະ ມີຮອດດອກສີ່ໄມ້ ແລ້ວກະມີຈ້າມຫົວໃຈຫັ້ນເນາະ. ແລ້ວກະມີໄຂ່ລູກນຳພີ່ນ້ອງ ມີໄຂ່ລູກນຳ ໄຂ່ລູກ 10 ໜ່ວຍ ເພິ່ນອຸດໜູນແມ່ນ້ອຍ 100 ໜຶ່ງ ໄຂ່ລູກໃຫ້ເອົາໄປໃຫ້ປ້າມອນພີ່ນ້ອງ. ເພິ່ນກະຊິໄປເອົາອໍເດີໄປສົ່ງປ້າກ່ອນພີ່ນ້ອງເອີຍ. ແຕ່ກ່ອນອ້ນກະອາບນ້ຳອາບໃນຫຍັງແລ້ວ ວຽກແລ້ວຫຍັງແລ້ວເນາະພີ່ນ້ອງເນາະ ກະຊິໄປສົ່ງພີ່ນ້ອງເອີຍ. ອອໂຕ້ເຮັດຫຍັງແມ່? ປ້າ ໄປລ້າງມືເດີ ເດີ. ແຕ່ງໜ້າ ປ້າ ໄປເລີຍ ໄປລ້າງມືເລີຍ. ຄຣີມພີ່ນ້ອງ ທາໃສ່ຂີ້ແຮ່ ຄົນເອົາມາທາໜ້າພີ່ນ້ອງ. ຂອບມົກຂອບໃຈຫຼາຍໆ ທີ່ເພິ່ນອຸດໜູນເນາະພີ່ນ້ອງເນາະ ອຸດໜູນແມ່ນ້ອຍນຳ 100 ໜຶ່ງ ກະຊິເອົາໄປແວະເອົາໄຂ່ນຳແມ່ນ້ອຍ ແລ້ວກະຊິເອົາໄປສົ່ງໃຫ້ປ້າມອນເດີພີ່ນ້ອງເດີ. ແລ້ວກະຮອດດອກສ່ວນທີ່ເຫຼືອພີ່ນ້ອງ ຮອດດອກສ່ວນທີ່ເຫຼືອກະໃຫ້ແມ່ຈີດພີ່ນ້ອງ ໃຫ້ແມ່ຈີດລາວກິນກັບຫຼານພີ່ນ້ອງເອີຍ ໃຫ້ເດັກນ້ອຍກິນເນາະພີ່ນ້ອງເນາະ. 16 ໄມ້ກະຍັງເຫຼືອຢູ່ ອອກສີ່ກະຍັງເຫຼືອຢູ່ 12 ໄມ້ ເພີ່ມລູກຊີ້ນໃສ່ລູກຊີ້ນອີກສອງໄມ້ກະເປັນ 14 ໄມ້ພີ່ນ້ອງເອີຍ ລູກຊີ້ນສອງໄມ້ ໃຫ້ເດັກໆກິນນະ. ມື້ເຊົ້ານີ້ເພິ່ນເອົາມາກິນຄົນລະໄມ້ແຫຼະ ຮອດດອກກະ ອີຫຍັງ ເອີ ເປຍ ໄປອະ ໄປລູກໄປ ກິນເຂົ້າເດີ. ໄປ ໄປກິນຮອດດອກ ໄປກິນຮອດດອກກັບເຖົ້າ ໄປ ບໍ່ວົນແມ່ ໄປກິນຮອດດອກ ໄປກິນຮອດດອກເດີ ກິນຮອດດອກລູກຊີ້ນເດີ. ໄປລູກໄປ ບໍ່ວົນແມ່. ອ້ນກໍຂອບມຸກຂອບໃຈຫຼາຍໆເດີ ພີ່ເດີ ເອື້ອຍເດີ ຂອບພະຄຸນຫຼາຍໆ. ອ້ນກໍຂໍໃຫ້ເອື້ອຍມີສຸຂະພາບຮ່າງກາຍແຂງແຮງ ມີແຕ່ຄວາມສຸກຄວາມຈະເລີນເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ເງິນໄຫຼນອງທອງໄຫຼມາ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ. ຂອບພະຄຸນຫຼາຍໆ ຂອບພະຄຸນຫຼາຍໆ. ແລ້ວກໍມີພີ່ຫຼຽມ ພີ່ນ້ອງເອີຍ ພີ່ຫຼຽມ ເພິ່ນກໍຊື້ປານຳໝູ່ເອື້ອຍມົນນີ້ແຫຼະ 2 ໂລ ເພິ່ນວ່າ ພີ່ນ້ອງເອີຍ 2 ໂລ ມາໃຫ້ແມ່ຈີດກິນກັບຫຼານໆ ພີ່ຫຼຽມເພິ່ນວ່າ. ອ້ນກໍຂອບມຸກຂອບໃຈພີ່ຫຼຽມເຊັ່ນກັນເດີ ພີ່ຫຼຽມເດີ. ອ້ນກໍຂໍໃຫ້ພີ່ຫຼຽມມີສຸຂະພາບຮ່າງກາຍແຂງແຮງ ມີແຕ່ຄວາມສຸກຄວາມຈະເລີນເດີ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຖືກຫວຍລວຍເບີ. ຂອບພະຄຸນພີ່ຫຼຽມເຊັ່ນກັນ ເດີນທາງໄປໃສກໍໃຫ້ຕະຫຼອດປອດໄພເດີພີ່ເດີ. ຂອບມຸກຂອບໃຈເອື້ອຍເພິ່ນທັງສອງເນາະພີ່ນ້ອງເນາະ ເພິ່ນ ປານຳເອື້ອຍຈອກພີ່ນ້ອງເອີຍ ຊື້ປານຳເອື້ອຍຈອກ ທາຄຣີມ. ແມ່ຈີດ ອ້ນຊື້ຢາມາໃຫ້ກິນ ມັນກໍດີຂຶ້ນແລ້ວພີ່ນ້ອງ ໄຄຂຶ້ນແລ້ວ ຕ່າງແຕ່ວ່າຍັງເຈັບຫົວຊື່ໆ. ຢູ່ນຳລູກນຳຫຼານນີ້ແຫຼະ ລາວກໍໄດ້. ອ້ນກໍຊິໄປສົ່ງອໍເດີພີ່ນ້ອງເອີຍ ແຕ່ງໜ້າພີ່ນ້ອງ ກ່ອນຊິອອກໄປຂາຍຂອງ ເຮັດມັນຍູກມັນຍາດເນາະພີ່ນ້ອງເນາະ. ແຕ່ງໜ້າໄປນຳເດີພີ່ນ້ອງເດີ. ອັນເມື່ອກີ້ລາວເຮັດຄລິບເອົາຫຼັກ ລາວເຮັດລູກ ລາວເຮັດຄລິບກັບຫຼານເມື່ອກີ້. ແກ່ລູກທີ່ອັນພີ່ລ້ຽມເພິ່ນອຸດໜູນຫັ້ນນະພີ່ນ້ອງເອີຍ ເພິ່ນອຸດໜູນແລ້ວກະ ເອົາໜູເນື້ອເອົາອອກມາໃຫ້ເດັກໆກິນ ປ້ອນເດັກໆ ເພິ່ນອຸດໜູນໃຫ້ນະພີ່ນ້ອງເອີຍ. ຂອບໃຈ FC ທີ່ຊັບພອດຫຼາຍໆເດີ ໃຫ້ເພິ່ນອຸດໜູນ ໃຫ້ຢາກໃຫ້ກິນພີ່ນ້ອງເອີຍ. ເຮົາກໍໄດ້ປະຢັດຄ່າໃຊ້ຈ່າຍກັບເຂົ້າກັບນ້ຳເຮົາພີ່ນ້ອງເອີຍ. ຂອບພະຄຸນເພິ່ນຫຼາຍໆເນາະ. ຂອບມົກຂອບໃຈ FC ໝົດທຸກຜູ້ທຸກຄົນເຊັ່ນກັນເດີພີ່ນ້ອງເດີ FC ທີ່ເຂົ້າມາຮັບຊົມຮັບຟັງກໍໄດ້ ຂອບພະຄຸນຫຼາຍໆ. ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ຢູ່ດີມີແຮງ ສຸຂະພາບຮ່າງກາຍກໍຂໍໃຫ້ແຂງແຮງ ເດີນທາງໃສກໍໃຫ້ຕະຫຼອດປອດໄພ ໃຫ້ໂຊກໝານ ໃຫ້ລ່ຳໃຫ້ລວຍ. ຂອບພະຄຸນຫຼາຍໆ FC ທີ່ບໍ່ຖິ້ມບໍ່ປະເນາະພີ່ນ້ອງເນາະ. ຂອບພະຄຸນຫຼາຍໆເດີ. ອອໂຕ້ທຸຢູ່ບໍ່ແມ່? ມັນທຸຢູ່ບໍ່ວະ? ໂອ້ ຈັດແລ້ວຮຽບຮ້ອຍແລ້ວ ອໍເດີພີ່ນ້ອງເອີຍ. ແລ້ວກໍໂທບອກສາວນ້ອຍແລ້ວ. ໃຫ້ລາວອັນຈັດໃສ່ຖົງໃຫ້ ເອົາໄປສົ່ງປ້າໝອນ. ແຕ່ງໜ້າເຮົາ. ສຽບຕາເດີ ຢ່າຖອດອອກ ໃຫ້ນ້ອງຖືໄປນັ້ນແລ້ວ ຈະວາງຊິຕົກນະ ວາງຊິຈານ ກິນນຳເດັກນ້ອຍປາກນີ້ລະເດ້. ເດ້ ເປັນຈັ່ງໃດ? ໃຜກິນແມ່? ເປັນຈັ່ງໃດແມ່? ເຈົ້າອໍໂຕ້ພີ່ນ້ອງເອີຍ ກະດຽວວ່າໃຜເປັນຫຍັງ. ໄປແລ້ວພີ່ນ້ອງ ຄລິບນີ້ກໍໄດ້ມີຫຍັງພີ່ນ້ອງ ເຄື່ອງຂອງໂອນກໍຕຽມແລ້ວໝົດແລ້ວເດີພີ່ນ້ອງ ມີແຕ່ເອົາໄປໃຫ້ປ້າເນາະພີ່ນ້ອງ. ຄລິບນີ້ກໍມີແຕ່ຂອບມົກຂອບໃຈທາງພີ່ລ້ຽມ ແລ້ວກະຜູ້ໃຫຍ່ໃຈດີທາງເມືອງນອກພຸ້ນແຫຼະພີ່ນ້ອງເອີຍ ເພິ່ນບໍ່ປະສົງອອກນາມເດີພີ່ນ້ອງເດີ ທີ່ເພິ່ນສະໜັບສະໜູນໂອນພີ່ນ້ອງເອີຍ. ຂອບຄຸນຫຼາຍໆ ຂໍໃຫ້ທັງເອື້ອຍເພິ່ນ ແລ້ວກະພີ່ລ້ຽມ ແລ້ວກະ FC ໝົດທຸກຜູ້ທຸກຄົນ ມີແຕ່ຄວາມຈະເລີນເດີ ມີຄວາມຈະເລີນຮຸ່ງເຮືອງໃນໜ້າທີ່ການງານ ປາສະຈາກຄວາມສຳເລັດເດີ ໃຫ້ມີຄວາມສຳເລັດເນາະພີ່ນ້ອງເນາະ. ຂອບພະຄຸນຫຼາຍໆ ພີ່ນ້ອງເອີຍ ໂອນກໍບໍ່ຮູ້ແນວຊິເວົ້າເນາະພີ່ນ້ອງເນາະ ມີແຕ່ຂອບໃຈ ແລ້ວກະຂອບຄຸນ FC ພີ່ນ້ອງເອີຍ ທີ່ບໍ່ປະບໍ່ຖິ້ມ ທີ່ຢູ່ຄຽງຂ້າງໂອນເດີພີ່ນ້ອງເດີ. ຄລິບນີ້ໂອນກະລາແລ້ວພີ່ນ້ອງ ພໍ້ກັນຄລິບໜ້າ. ຂອບມົກຂອບໃຈທຸກກຳລັງໃຈ ທຸກຄຳຄອມເມັນພີ່ນ້ອງ ສະບາຍດີ.